ຜູ້ສົນໃຈທາງດ້ານນີ້ກໍມາ ໂດຍ ຝຶກອົບຮົມ ຄືຜູ້ທີ່ສົນໃຈເຈົ້າ ເພາະວ່າເຮົາເບິ່ງແນວນີ້ເນາະ ໃນເລື່ອງໂຄງການຕ່າງໆ ເຂົ້າມາໃນສະຫວັນນະເຂດ East West Economic Corridor ເນີ້ຍ ຫຼືວ່າແລວເຂດເສດຖະກິດຕາເວັນອອກຕາເວັນຕົກເນີ້ຍ ມັນຈະມີຜົນ. ຄຳຖາມຄື ແລ້ວຄົນສະຫວັນນະເຂດໄດ້ຫຍັງຈາກໂຄງການເຫຼົ່ານີ້ເນາະ? ເຈົ້າ ບາດນີ້ເຮົາກະທາງ LGI ເນາະ ສະຖາບັນຮ່ວມມືລາວຍີ່ປຸ່ນ ແລ້ວກະຊິມ ເຮົາກະພະຍາຍາມເຮັດວິໄຈເບິ່ງວ່າເຮັດແນວໃດເມື່ອມີໂຄງການເຫຼົ່ານີ້ມາແລ້ວ ເຂົາຕ້ອງເຊື່ອມໂຍງກັບທຸລະກິດຂະໜາດກາງຂະໜາດນ້ອຍໃນສະຫວັນນະເຂດ ເພື່ອໃຫ້ຄົນສະຫວັນນະເຂດກໍໄດ້ປະໂຫຍດຈາກສິ່ງນີ້. ນັ້ນຄືເຮົາຕ້ອງພັດທະນາ SME ຂອງສະຫວັນນະເຂດເນີ້ຍ ໃຫ້ໄປຕໍ່ຍອດ ໃຫ້ໄປເຊື່ອມໂຍງ ໃຫ້ໄປເຂົ້າກັບທຸລະກິດຂະໜາດໃຫຍ່ເຫຼົ່ານີ້ເນາະ. ເຂົ້າມາເຂົາກໍຕ້ອງມີເລື່ອງອາຫານບໍ ເລື່ອງທີ່ຢູ່ບໍ ເລື່ອງຫຍັງ ມັນກໍຕ້ອງເຊື່ອມໂຍງກັນ. ບາດນີ້ທຸລະກິດຕ່າງໆເຫຼົ່ານີ້ຊິເຮັດແນວໃດລະ ຖ້າເຮົາບໍ່ເອົາລະບົບໄປໃຫ້ເຂົາ ເອົາຄວາມຮູ້ທີ່ສາມາດແທດເໝາະໄດ້. ເພາະສະນັ້ນ ຊິມເຮົາຂໍເປັນສ່ວນໜຶ່ງອັນນີ້ເນາະ. ເຮົາຄິດວ່າເຮົາຈະຮ່ວມມືໂຕນີ້ກັບສະຖາບັນຮ່ວມມືລາວຍີ່ປຸ່ນ ແລະ ພັດທະນາເຄືອຂ່າຍນີ້ ເພາະວ່າຂ້າພະເຈົ້າເອງເນີ້ຍ ກໍໄດ້ຮັບເຊີນຈາກຢູເນສໂກເນາະ ໄປຮ່ວມໃນ EENET ເນາະ ເອີ້ນວ່າ Entrepreneurship Education Network ເຊິ່ງເປັນເຄືອຂ່າຍຜູ້ປະກອບການໃນອາຊີເນາະ. ກະອັນນີ້ກະເປັນສິ່ງໜຶ່ງທີ່ເຮົາຈະເອົາມາເພື່ອພັດທະນາພໍ່ແມ່ພີ່ນ້ອງຊາວສະຫວັນນະເຂດເຮົາ. ເຈົ້າ ແລະໃນການຈັດຊຸດຝຶກອົບຮົມນີ້ ການຕອບຮັບເຂົ້າຮ່ວມ ໂອ້ ດີຫຼາຍ. ຂ້າພະເຈົ້າຕ້ອງກາບຂອບອົກຂອບໃຈສຳລັບພາກສ່ວນຕ່າງໆທີ່ເຂົ້າຮ່ວມເນາະ. ເຊິ່ງທຳອິດຫັ້ນ ເຮົາກໍບໍ່ຄາດຫວັງວ່າຈະຂະໜາດນີ້ເນາະ ແຕ່ພໍເພິ່ນຕອບຮັບ ເພິ່ນແບບ ເຮົາເບິ່ງແລ້ວວ່າຄວາມຕັ້ງໃຈຂອງພໍ່ແມ່ພີ່ນ້ອງຊາວສະຫວັນນະເຂດ ຜູ້ປະກອບການ ຫຼືວ່ານັກທຸລະກິດ ເຈົ້າຂອງທຸລະກິດນີ້ ເພິ່ນມີຄວາມສົນໃຈ ແລະ ເພິ່ນກໍຕອບຮັບເປັນຢ່າງດີເນາະ. ຈາກ 25 ຄົນເພີ່ມມາເປັນ 43 ຄົນເນາະ. ອັນນີ້ຖືວ່າເຕັມຫ້ອງເລີຍເນາະ. ທາງອົງການໄຈກ້າເພິ່ນມາປະເມີນ ເພິ່ນກໍຮູ້ສຶກວ່າ ໂອ້ ຖືວ່າເພິ່ນກໍຊິສະໜັບສະໜູນຕໍ່ ແລະ ເຮົາກໍຢາກເຮັດໃຫ້ສິ່ງເຫຼົ່ານີ້ເນີ້ຍ ມັນເຂົ້າເຖິງພໍ່ແມ່ພີ່ນ້ອງບ້ານເຮົາ ເພື່ອພັດທະນາຊ່ວຍຄິດຊ່ວຍສ້າງນີ້ແຫຼະ ຄືລາຍການຂອງທ່ານ. ເຮົາຊິເຮັດແນວໃດໃຫ້ ສັງຄົມ ໃຫ້ສັງຄົມ ໃຫ້ຄົນສະຫວັນເຮົາເນີ້ຍ ແຂ່ງຂັນໄດ້ເນາະ. ຍິ່ງເຮົາເຂົ້າ AEC ອາຊຽນນະ ຂ້າພະເຈົ້າວ່າສິ່ງເຫຼົ່ານີ້ສຳຄັນຫຼາຍເນາະ. ຄັນເຮົາບໍ່ສາມັກຄີ ບໍ່ເປັນເນັດເວີກ ບໍ່ຮ່ວມກັນນີ້ ເຮົາບໍ່ພັດທະນານີ້ ເຮົາຈະຖືກແຍ່ ຕີແຍ່ ຄືໝູ່ຫັ້ນຍ່າງຕະຫຼອດ ເຮົາຢືນຢູ່ຊື່ໆ ມັນກໍບໍ່ໄດ້ເດ້ເນາະ. ເຮົາຈະຕ້ອງໄດ້ປັບປ່ຽນ. ເຈົ້າ ໂດຍສະເພາະອັນໃດແດ່ທີ່ໃໝ່ໆ ແລະ ເປັນຄວາມຮູ້ອັນໃດດີໆ ຂ້າພະເຈົ້າຍິນດີເນາະ ແລກປ່ຽນຮຽນຮູ້ ແລະກະຂ້າພະເຈົ້າຄິດວ່າຈະເອົາສິ່ງດີໆນີ້ມາໃຫ້ພໍ່ແມ່ພີ່ນ້ອງຊາວແຂວງສະຫວັນນະເຂດເຮົາ. ເຈົ້າ ແລະ ສຳລັບບັນດານ້ອງນຸ່ງນັກຮຽນນັກສຶກສາທີ່ວ່າຮຽນຈົບໃນສົກນີ້ກຽມເຂົ້າຮຽນນີ້ ທາງໂຮງຮຽນນີ້ມີຮັບແນວໃດ? ເຈົ້າ ຂອບໃຈຫຼາຍ ເພາະວ່າໃນຊ່ວງໄລຍະນີ້ນີ້ ທາງສະຖາບັນບໍລິຫານສາດສະຫວັນຂອງພວກເຮົານີ້ກຳລັງເປີດຮັບນັກສຶກສາໃໝ່ທີ່ຈົບ ມ.7 ແລ້ວ ແລ້ວຢາກໄປຮຽນຕໍ່ໃນລະດັບຊັ້ນສູງເນາະ. ເຊິ່ງໄລຍະນີ້ເນີ້ຍພິເສດ ຄືຖ້າຜູ້ໃດມາສະໝັກປຶບເນີ້ຍ ເຮົາຈະໃຫ້ຮຽນພາສາອັງກິດຟຣີເລີຍ 1 ເດືອນເນາະ ເພາະເຮົາເຫັນຄວາມສຳຄັນຂອງໂຕນີ້. ເພາະສະນັ້ນ ຊ່ວງໄລຍະນີ້ນີ້ ຖ້ານ້ອງນຸ່ງລູກຫຼານ ຫຼືວ່າຍາດຕິພີ່ນ້ອງ ຍັງຫາບ່ອນຮຽນຢູ່ ຫຼືວ່າຍັງຊອກບ່ອນໃດເນາະ ສະຖາບັນບໍລິຫານສາດສະຫວັນນີ້ແມ່ນຕັ້ງຢູ່ບ້ານໄຊຍະມົງຄຸນເນາະ ເມືອງໄກສອນພົມວິຫານ ແຂວງສະຫວັນນະເຂດ. ສາມາດໄປສະໝັກໄດ້ ຫຼືວ່າໂທມາຕິດຕໍ່ກະ 041 253 252 ເນາະ. ມີແຕ່ວ່າສຳຄັນກະແມ່ນໃບຈົບ ມ.7 ນັ້ນແຫຼະ ແລະກະຮູບສາມແຜ່ນກະມາສະໝັກ. ຕອນນີ້ກະຟຣີເນາະ ສຳລັບໃບສະໝັກຕອນນີ້ນະ. ຖືວ່າໃນເບື້ອງຕົ້ນນີ້ຄື ກ່ອນຈະເຂົ້າພາກວິຊາສະເພາະນີ້ຕ້ອງຮຽນພາສາອັງກິດ ພາສາອັງກິດເຮົາຢາກໃຫ້ ເພາະວ່າທາງຊິມເຮົານີ້ນອກຈາກຮ່ວມມືພາຍໃນປະເທດແລ້ວເນາະ ເຮົາກໍໄດ້ຮ່ວມມືກັບຕ່າງປະເທດເນາະ. ເຊັ່ນ ຕອນນີ້ນີ້ ທາງສະຖາບັນບໍລິຫານສາດສະຫວັນໄດ້ຮັບທຶນຈາກມະຫາວິທະຍາໄລກຸງເທບເນາະ. ທຶນນີ້ເອີ້ນວ່າ ASEAN Network Scholarship ເຊິ່ງນັກສຶກສາເຮົາກຳລັງຊິໄປ ຄິດວ່າໄປປະມານທ້າຍເດືອນນີ້ເນາະ ແລະ ທຶນນີ້ເພິ່ນໃຫ້ເຕັມເລີຍເນາະ ຄືສຳລັບຄ່າຮຽນເນາະ ຄືໃຫ້ຟຣີ 100 ເປີເຊັນ. ໝາຍຄວາມວ່ານັກສຶກສານີ້ຕ້ອງມາສຶກສາຢູ່ໃນສະຖາບັນ ຊິມ ບໍລິຫານສາດສະຫວັນ ເຈົ້າ ແລະກະມີທຶນນີ້ໃຫ້ເນາະ ເຊິ່ງຕອນນີ້ກຳລັງຕຽມຕົວຢູ່. ນັ້ນແຫຼະ ເພາະວ່າພາສາອັງກິດຕົວຢ່າງເນີ້ຍ ຕອນນີ້ເຮົາມີບັນຫາ ຄືເວລາເຮົາສົ່ງພາສປອດຫຍັງຕ່າງໆໄປລະ ລາຍຊື່ພາສາອັງກິດໃນພາສປອດກັບຊື່ໃນໃບປະກາດ ມັນບໍ່ຄືກັນ. ເພາະນັ້ນຝາກໃຫ້ ບໍ່ວ່າພາສປອດຫຼືຫຍັງຕ່າງໆ ຕ້ອງໃຫ້ມັນຕົງກັນໝົດທຸກຢ່າງ. ເນາະ. ຕອນນີ້ກຳລັງໄປປ່ຽນພາສປອດໃໝ່ ແລ້ວກໍຕ້ອງຊ້າໄປອີກ 1 ອາທິດເນາະ. ໝາຍຄວາມວ່າ ອັນກ່ອນຈະໄປຮຽນນະ ຄືຕ້ອງໄດ້ສຶກສາຢູ່ທີ່ ສະຖາບັນບໍລິຫານສາດສະຫວັນ ສະຖາບັນບໍລິຫານສາດສະຫວັນ ເຈົ້າ ເປັນເວລາ ກະໜຶ່ງ ຄັນຖ້າວ່າເຂົ້າຮຽນປຶບເນີ້ຍ ຄັນມີທຶນມາປຶບເນີ້ຍ ເຮົາກໍຊິໄປຄັດເລີຍເນາະ. ທີ່ຈິງທຶນຂອງເຮົາເນີ້ຍ ບໍ່ແມ່ນທຶນວ່າຕ້ອງເສັງຕ້ອງແຂ່ງເນາະ. ເຈົ້າ ເປັນທຶນທີ່ໃຫ້ມາໂດຍໃຫ້ຜູ້ອຳນວຍການເນີ້ຍເປັນຄົນເລືອກ. ເຈົ້າ ເຊິ່ງຈະເປັນຕົວແທນໃນນາມປະເທດລາວ ນອກຈາກສະຖາບັນແລ້ວ ໃນນາມຂອງປະເທດລາວ ເພາະວ່າ ASEAN Network Scholarship ເຂົາໃຫ້ປະເທດລະໜຶ່ງທຶນ. ໂອ້ ແຕ່ວ່າເຂົາໃຫ້ເນີ້ຍ ໃຫ້ຊິມເນາະ ຄືມະຫາວິທະຍາໄລກຸງເທບເນີ້ຍ ໃຫ້ສະຖາບັນບໍລິຫານສາດສະຫວັນນີ້ເປັນຕົວແທນເນາະ ເປັນໃນນາມປະເທດລາວ. ເຈົ້າ ເຈົ້າ ບາດນີ້ຜູ້ທີ່ໄປເນີ້ຍ ເຮົາກໍຊິໄດ້ມາຕຽມກ່ອນ. ໂອ້ ໂດຍສະເພາະຄືແນວນີ້ແຫຼະ ແລະ ນອກຈາກນັ້ນເຮົາກໍຍັງມີກິດຈະກຳຕ່າງໆ ເພາະວ່າສະຖາບັນບໍລິຫານສາດສະຫວັນເຮົາໄດ້ຮ່ວມມື ເອີ້ນວ່າເຊັນສັນຍາ MOU ຮ່ວມກັນເນາະ. ໂອ້ ກັບອັນມະຫາວິທະຍາໄລເຈົ້າພະຍາເນາະ ເຊິ່ງເຮົາເຮັດ AEC Camp ນີ້ 2 ປີແລ້ວ ສອງເທື່ອແລ້ວ. ເຈົ້າ ເພິ່ນເອີ້ນວ່າ ASEAN Excellence Camp ເຊິ່ງປີທຳອິດກໍຊິມີປະເທດຫວຽດນາມ, ປະເທດລາວ ແລະ ປະເທດໄທເນາະ. ໂອ້ ປີທີສອງນີ້ເຮົາກໍມາຫວ່າງກີ້ນີ້ ດຽວອັນມື້ໜ້າອາດຈະເປັນລາຍການຕໍ່ໆໄປ ເຮົາອາດຈະເຮັດລາຍການ ເຈົ້າ ສະເພາະເນາະ. ເຈົ້າ ຄື ASEAN Excellence Camp ຄັ້ງທີສອງ ເຊິ່ງເຮົາເອົາວັດທະນະທຳຂອງເຮົາໄປສະແດງ. ໂອ້ ໄປຮ່ວມ ແລະກະມີປະເທດລາວ, ປະເທດກຳປູເຈຍ, ປະເທດໄທ ແລະ ປະເທດຫວຽດນາມ ຫາກະມາຫວ່າງກີ້ນີ້ກະເນາະ. ໂອ້ ແລະກະອີກອັນໜຶ່ງກະເຮົາມີອັນທຶນຊ່ວຍສະໜັບສະໜູນເນາະ ຈາກມະຫາວິທະຍາໄລກຸງເທບ ຄື Asia Network Scholarship. ເຈົ້າ ອັນນີ້ກະຜ່ານໄປແລ້ວເນາະ. ຫວ່າງກີ້ນີ້ເພິ່ນໃຫ້ມາ 20 ກວ່າມື້ນີ້ແມ່ນ Asian Summer Program Asia Summer Program 2016 ເນາະ 2016. ເຈົ້າ ເຮົາຫາກະມາໄດ້ໄປ 20 ມື້ອັນນີ້ເນາະ. ເຈົ້າ ແລ້ວກະມີຫຼາຍອັນຢູ່ເຈົ້າ ທີ່ເຮົາຮ່ວມມື. ເຈົ້າ ກໍຖືວ່າຖ້າຫາກວ່າໄດ້ສຶກສາຢູ່ສະຖາບັນແຫ່ງນີ້ ກໍ ເຈົ້າ ຖືວ່າມີ ຄັນຊິເວົ້າກໍຈຸດ ມີໂອກາດ ແຂງ ມີຫຼາຍອັນ ຫຼາຍໆຢ່າງເນາະ. ເຈົ້າ ອີກອັນໜຶ່ງເນາະ ອັນຕອນນີ້ເນີ້ຍ ເຈົ້າ ເຮົາ MOU ກັບມະຫາວິທະຍາໄລສຸໂຂໄທທຳມາທິລາດ. ໂອ້ ເປັນມະຫາວິທະຍາໄລເປີດເນາະ ເຊິ່ງອັນບໍ່ຕ້ອງເຂົ້າຫ້ອງຮຽນ. ໂອ້ ໂດຍຈະມີປຶ້ມ ເປັນ ເຂົາເອີ້ນວ່າລະບົບຮຽນທາງໄກເນາະ ເປັນມະຫາວິທະຍາໄລເປີດ. ເຈົ້າ ເຊິ່ງຖ້າຮຽນຈົບຈາກຊິມປຶບນະ ບໍ່ຕ້ອງໄປເລີ່ມໃໝ່ ຄືຕໍ່ຍອດໄດ້ເລີຍ ສາມາດຮຽນອີກ 2 ປີກໍຈົບປະລິນຍາຕີ. ເຈົ້າ ໂດຍເຮົາຈະມີປຶ້ມໄປອ່ານ ແລ້ວກໍສາມາດໄປສອບເສັງເນາະ ຄັນເສັງຜ່ານກໍສາມາດຈົບໄດ້. ໂອ້ ເຊິ່ງອັນນີ້ເປັນຕົວທີ່ເຮົາເຮັດ MOU ກັບມະຫາວິທະຍາໄລສຸໂຂໄທທຳມາທິລາດ ໃນມື້ວັນທີ 14 ເນາະ ເດືອນ 2 ປີ 2014 ທີ່ຜ່ານມາເນາະ. ກະຖືວ່າຍັງດຳເນີນຕໍ່ໄປຢູ່ເນາະ. ແລະ ມີອີກອັນໜຶ່ງ ເຮົາເອົາອັນຕົວໂປຣແກຣມພາສາອັງກິດເນາະ ພາສາອັງກິດສຳລັບພະນັກງານ ພາສາອັງກິດສຳລັບນາຍຄູ ຫຼື ສຳລັບຊ່າງ ສຳລັບຕ່າງໆ ເຮົາກຳລັງຊິມາຈັດ ແລະ ມາພັດທະນາຕົວນີ້ໃຫ້ສະເພາະທາງ ໃຫ້ແກ່ນັກສຶກສາໃນບ້ານເຮົາ ຫຼື ຜູ້ທີ່ສົນໃຈເຈົ້າ. ເຈົ້າ ໝາຍຄວາມວ່າໃນຕໍ່ໜ້ານີ້ຈະເລັ່ງພັດທະນາທາງ ໂດຍ ເພາະວ່າປີນີ້ເນີ້ຍ ປະເທດລາວຂອງເຮົາເນີ້ຍ ແມ່ນເຮົາເປັນປະທານອາຊຽນເນາະ. ເຈົ້າ ແລ້ວເຮົາເບິ່ງອັນວິໄສທັດຂອງທ່ານນາຍົກລັດຖະມົນຕີເຮົາເນາະ ເພິ່ນກໍ ເຈົ້າ ມາຈາກກະຊວງການຕ່າງປະເທດ ແລະ ເພິ່ນກໍເບິ່ງໄປທາງນີ້ຫັ້ນນະ. ເຈົ້າ ເຮົາກໍຄວນຈະສະໜັບສະໜູນນະໂຍບາຍຂອງເພິ່ນແຫຼະ. ເຈົ້າ ໄປທາງນີ້ ພາຄົນບ້ານເຮົາ ພາລູກພາຫຼານ ພາ ເຈົ້າ ທຸກໆທ່ານນັ້ນແຫຼະ ເດີນໄປນຳກັນເນາະ. ເຈົ້າ ຄືເຮົາໄປນີ້ແຫຼະ ອັນທາງຂ້າພະເຈົ້າເອງກໍໄດ້ ຫາກະມາຈາກ ເອີ້ນວ່າອັນສຳມະນາຂອງອາຊຽນ ອີກອັນໜຶ່ງແມ່ນເລື່ອງ Leadership Development ເນາະ and Change Management for Nurse Executive in ASEAN Country. ທາງຊິມເນີ້ຍຖືກເຊີນໄປຮ່ວມຢູ່ອັນມະຫາວິທະຍາໄລສຸໂຂໄທທຳມາທິລາດ ແລະ ມີປະເທດອາຊຽນທັງໝົດເຂົ້າຮ່ວມນຳກັນ ແລະ ຂ້າພະເຈົ້າກໍໄດ້ຮັບເລືອກເປັນຄະນະກຳມະການຮ່ວມໃນຫັ້ນນຳ. ເຈົ້າ ເຊິ່ງອັນນີ້ນີ້ກະຝາກເຖິງອັນພະຍາບານ ຫຼືວ່າອີ່ຫຍັງຕ່າງໆ ຕໍ່ໄປຄັນສົນໃຈກະ ເຈົ້າ ຢາກເຊີນໄປຮ່ວມນຳຄືກັນ. ໂອ້ ເຈົ້າ ຖືວ່າໃນໂຄງການໃນຕໍ່ໜ້າ ໂດຍ ມີທາງດ້ານນີ້ວ່າຊັ້ນເນາະ. ໂດຍ ຖືວ່າການພັດທະນາບຸກຄະລາກອນກໍແມ່ນເປັນສິ່ງສຳຄັນ ໂດຍ ໃນໄລຍະນີ້. ເຈົ້າ ຖືວ່າຄືເພິ່ນວ່າແຫຼະ ການສຶກສານີ້ຖືວ່າຕ້ອງໄປກ່ອນເລີຍ ໄປກ່ອນ ບາດກ້າວໜຶ່ງ. ເຈົ້າ ເຈົ້າ ແມ່ນໆໆ ເຈົ້າ ແລະ ໃນທ້າຍໆນີ້ເນາະ ຖືວ່າເວລານີ້ກະຄ່ອນຂ້າງຈະເບິດແລ້ວ. ໂດຍ ທ່ານມີຫຍັງທີ່ວ່າຢາກຈະຝາກເຖິງບັນດານ້ອງນຸ່ງນັກຮຽນນັກສຶກສາ ໂດຍ ທີ່ວ່າສົນໃຈທາງດ້ານການຮຽນ? ໂດຍ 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 ສະຖາບັນແຫ່ງນີ້ເປັນແນວໃດຈັ່ງຊີ້ເນາະ ໂດຍ ມີຄວາມສົນໃຈບໍ່? ມີຫຍັງ? ໂດຍ ເຈົ້າ ກໍຢາກຝາກເຖິງອັນພໍ່ແມ່ພີ່ນ້ອງຊາວສະຫວັນນະເຂດເຮົາເນາະ ຫຼືວ່າລູກຫຼານທີ່ຮຽນຈົບອອກມາແລ້ວເນາະ ຈົບ ມ.7 ມາແລ້ວ ກະ ຢາກໃຫ້ໄປສະໝັກຮຽນຫັ້ນແຫຼະກ່ອນເນາະ. ຄືຟັງມາແລ້ວ ອັນນີ້ກໍຄືເປັນພຽງແຕ່ຟັງຊື່ໆເນາະ. ໄປສະໝັກຮຽນຕອນນີ້ ເພາະວ່າເວລາທີ່ກຳລັງຜ່ານໄປ ຜ່ານໄປນີ້ ເຮົາຢາກໃຫ້ຮຽນພາສາອັງກິດເລີຍ. ທ່ານໄປສະໝັກນີ້ ໄປຮຽນຟຣີເລີຍເນາະ ໂດຍບໍ່ຕ້ອງລົງທະ ອັນນັ້ນນະ. ສຳລັບພາສາອັງກິດ 1 ເດືອນນີ້ ເຮົາໃຫ້ຟຣີເລີຍເນາະ. ແລ້ວຖ້າວ່າພໍໃຈກໍຈັ່ງຮຽນຕໍ່ກໍໄດ້ເນາະ ຫຼືວ່າແນວໃດ ເຮົາຍິນດີຢູ່ແລ້ວ. ເພາະວ່າຕອນນີ້ທາງສະຖາບັນບໍລິຫານສາດສະຫວັນແມ່ນກຳລັງເປີດຮັບເນາະ ນັກສຶກສາໃໝ່ ແລະກະ ທາງດ້ານຄ່າເທີມຄ່າຫຍັງນີ້ ສົມມຸດວ່າບາງຄົນນີ້ເຂົາຈະ ໂອ້ຍ ອັນສູງບໍ່ ມີຫຍັງ. ເຈົ້າ ເຈົ້າ ກໍຄືກັນທົ່ວໄປ ຄິດວ່າແຕ່ລະບ່ອນກໍຊິເປັນຄ້າຍໆກັນ ບໍ່ຕ່າງກັນດອກ. ເຈົ້າ ກະຊວງສຶກສາກໍໄດ້ກຳນົດ. ເຈົ້າ ເຈົ້າ ເຮົາກໍພະຍາຍາມເຮັດແນວໃດໃຫ້ລູກຫຼານເຮົາໄດ້ເຂົ້າເຖິງຄວາມຮູ້ເນາະ. ຄັນວ່າມາຈາກທາງໄກຫຍັງຕ່າງໆ ເຮົາກໍຊິເບິ່ງເລື່ອງທີ່ພັກອາໄສ ກໍໃຫ້ມັນໃກ້ໆເນາະ ບ້ານໄຊຍະມຸງຄຸນຫັ້ນແຫຼະ. ແຕ່ສຳຄັນກໍຄ່ອຍໄປຄ່ອຍມາ ກໍຝາກຫັ້ນແຫຼະ ເພາະວ່າສະຖາບັນບໍລິຫານສາດສະຫວັນເຮົານີ້ເປັນສະຖາບັນເກົ່າແກ່ເນາະ ເປີດມາແລ້ວ 13 ປີເນາະ ແລ້ວກໍເຮົາກໍມີວິໄສທັດທີ່ສອດຄ່ອງກັບການພັດທະນາໃນປັດຈຸບັນເນາະ ແລ້ວກໍຮ່ວມມືກັບທັງພາຍໃນ ແລະ ຕ່າງປະເທດ ແລະ ນັກສຶກສາທີ່ຈົບອອກມາ ແລ້ວກໍສາມາດເຮັດວຽກໄດ້ ແກ້ໄຂບັນຫາໄດ້ ທັງພາກລັດ ພາກເອກະຊົນ ແລ້ວກໍສາມາດໄປເຮັດທຸລະກິດຂອງຕົວເອງໄດ້ເນາະ. ນອກຈາກນັ້ນກໍຍັງສາມາດໄປຮຽນຕໍ່ກັບພາຍໃນ ແລະ ຕ່າງປະເທດອີກໄດ້ຄືກັນ. ເພາະສະນັ້ນກໍຝາກເຖິງບັນດາພໍ່ແມ່ພີ່ນ້ອງ ແລະ ກໍຍາດຕິພີ່ນ້ອງເຮົາໃຫ້ມາຮ່ວມກັນຫັ້ນແຫຼະເນາະ ມາສະໝັກຮຽນຢູ່ກັບເຮົາກໍໄດ້ ບໍ່ຈຳເປັນຕ້ອງໄປໄກ ລອງເບິ່ງເນາະ ແລ້ວກໍຍັງມີທຶນໃຫ້ອີກຫັ້ນນະເນາະ. ກໍຫວັງວ່າຄົງຈະເປັນປະໂຫຍດກັບພວກທ່ານ ກໍຂໍເປັນສ່ວນໜຶ່ງ ເປັນຢົດນ້ຳນ້ອຍໆອັນໜຶ່ງເນາະ ເພື່ອມາເປັນພະລັງໃນສັງຄົມ ເພື່ອຂັບເຄື່ອນປະເທດຊາດບ້ານເມືອງຂອງເຮົາໃຫ້ກ້າວສູ່ຄວາມຈະເລີນສີວິໄລໄປຮ່ວມກັນເນາະ ເໝືອນກັບລາຍການຂອງທ່ານ ເຈົ້າ ສົມກັບລາຍການຂອງທ່ານທີ່ເຮົາຕ້ອງຮ່ວມກັນຊ່ວຍກັນເນາະ ພັດທະນາ. ເຈົ້າ ເຈົ້າ ກໍຖືວ່າສະຖາບັນບໍລິຫານສາດສະຫວັນ ຫຼືວ່າໂຮງຮຽນຊິມເນາະ ໂດຍ ທີ່ວ່າຫຼາຍຄົນຮູ້ຈັກ ເຈົ້າ ທີ່ວ່າເປັນບ່ອນສ້າງ ຫຼືວ່າບ່ອນພັດທະນາບຸກຄະລາກອນ ໂດຍ ໃຫ້ມີຄຸນນະພາບ ໂດຍ ດັ່ງທີ່ຫຼາຍຄົນທີ່ຈົບຈາກນີ້ກໍປະສົບ ໂດຍ ຜົນສຳເລັດໃນການດຳເນີນທຸລະກິດ ຫຼືວ່າ ໂດຍ ເຮັດວຽກງານຕ່າງໆ ປະກອບສ່ວນໃຫ້ ເຈົ້າ ທັງພາກລັດ ພາກເອກະຊົນ ພາກເອກະຊົນ ໂດຍ ເນາະ. ເຈົ້າ ຕ້ອງຂໍສະແດງຄວາມຂອບໃຈ ຂອບໃຈຫຼາຍໆ ເຈົ້າ ຂອບໃຈເຈົ້າ ທີ່ວ່າໄດ້ສະຫຼະເວລາອັນມີຄຸນຄ່າ ມາຮ່ວມກັບລາຍການຊ່ວຍຄິດຊ່ວຍສ້າງ. ຖືວ່າມາຮອດນີ້ເວລາຂອງລາຍການກໍແມ່ນໄດ້ໝົດເວລາລົງ. ຕິດຕາມຊົມລາຍການຂອງພວກເຮົາໄດ້ໃໝ່ໃນທຸກຄ່ຳຄືນຂອງວັນອາທິດ. ສຳລັບຄ່ຳຄືນນີ້ ຂ້າພະເຈົ້າທັງສອງຕ້ອງຈາກລາທ່ານຜູ້ຊົມໄປພຽງເທົ່ານີ້. ສະບາຍດີ. ເຈົ້າ.